ຫາໜໍ່ໄມ້ນີ້ ຊື້ເຂົ້າ ຊື້ເຂົ້າ. ໂດຍ. ບໍ່ໄດ້ ຂຽນກໍບໍ່ໄດ້. ໂດຍ. ເປັນຫຍັງຄືອອກ? ອອກຊ່ອຍພໍ່ແມ່. ອອກຊ່ອຍພໍ່ແມ່. ໂດຍ. ຄັນບໍ່ໄປຫາກໍບໍ່ມີເຂົ້າກິນ. ບາງເທື່ອກໍຈົນໄດ້ອົດເຂົ້າ. ອົດເຂົ້າ ຖ້າອັນໃຫ້ຈົງໃຫ້ນ້ອງສາມຄົນ ຜູ້ນ້ອຍກິນ. ບາງເທື່ອກໍກິນແລງ ບາງເທື່ອກໍແຕ່ເຊົ້າຮອດແລງກໍມີ. ຝົນຊິຕົກນະພີ່ນ້ອງເອີຍເນາະ ລົມແຮງມາແລ້ວເດີ ບາດນີ້ພີ່ນ້ອງເອີຍ ພາຍຸຊິເຂົ້າແລ້ວເນາະ. ລົມເຢັນຊ້ຳບາດນີ້ຕອນຄ່ຳພີ່ນ້ອງເນາະ ເພາະວ່າເພິ່ນໄດ້ແຈ້ງເຕືອນຢູ່ເດ້ວ່າຊິມີພາຍຸເຂົ້າ ຫຼືວ່າຝົນຊິຕົກແຮງພີ່ນ້ອງເອີຍເນາະ. ຕອນນີ້ກະມັນກຳລັງຊິມາພີ່ນ້ອງເອີຍ. ເອົາຊະພີ່ນ້ອງເນາະ ຈັ່ງໃດກະໃນລະຫວ່າງຢູ່ນີ້ພີ່ນ້ອງເອີຍ ນ້ອງນ້ອຍທີ່ວ່າເພິ່ນຕຳເຂົ້າ ອັນວ່າຫາໜໍ່ໄມ້ຂາຍນະພີ່ນ້ອງເອີຍເນາະ. ເອົາ ເຂົ້າໄປຫາທາງນ້ອງກ່ອນພີ່ນ້ອງເນາະ ເພາະວ່າເຫັນນ້ອງເພິ່ນນີ້ຂະຫຍັນນະພີ່ນ້ອງເອີຍ. ມື້ວານນີ້ຕຳເຂົ້າ ມື້ນີ້ໄປຫາໜໍ່ໄມ້ນີ້ ບ່າວບຸນສັງເກດເຫັນເພິ່ນໄປຂາຍລອບໜຶ່ງ ແລ້ວກໍກັບໄປຫາອີກລອບໜຶ່ງ ມາຂາຍຢູ່ໜ້າຮ້ານນະພີ່ນ້ອງເນາະ. ເອົາ ກ່ອນອື່ນກໍກາບສະບາຍດີ ແລະ ສະຫວັດດີໃຫ້ພີ່ນ້ອງກັນເບິດສູ່ຜູ້ສູ່ຄົນເດີພີ່ນ້ອງເນາະ. ພົບພໍ້ກັນຕອນຝົນຊິຕົກນີ້ແຫຼະພີ່ນ້ອງເນາະ. ເພື່ອໃດໄຄຍ້ອຍຕອນອັນວ່ານັ້ນນະພີ່ນ້ອງເອີຍ. ຕອນນີ້ລົມກໍເລີ່ມແຮງມາແລ້ວພີ່ນ້ອງເອີຍເນາະ. ຝົນມັນຊິລົງແລ້ວພີ່ນ້ອງເອີຍເນາະ. ໃບມະຂາມປິວແຫວ່ງໆ ພີ່ນ້ອງ. ໄປ ດຽວໄປຖາມນ້ອງນ້ອຍເພິ່ນກ່ອນ ແຕ່ລະມື້ນີ້ເພິ່ນຄືຊິໄປຫາມື້ລະຈັກເທື່ອພີ່ນ້ອງເອີຍເນາະ. ໄປ ໂອ້ ເນາະ ເຮືອນຊານ ສະພາບເຮືອນຊານເພິ່ນ ຄືຊິແມ່ນສອງເອື້ອຍນ້ອງແດ່ນີ້ເນາະ. ໂອ້ ໜຶ້ງເຂົ້າບໍ່ທາງນັ້ນນະ? ໂດຍ. ໂອ້ ຄືມືດແທ້ ລູກຫຼ້າ. ສະບາຍດີລະ. ສະບາຍດີ. ໂຕ ຫາໜໍ່ໄມ້ມື້ນີ້? ໂດຍ. ສອງເທື່ອເລີຍ? ໂດຍ. ບໍ່ເມື່ອຍບໍ່? ເມື່ອຍ. ເມື່ອຍ. ໂດຍ. ໄປຫາຊື້ເຂົ້າ. ຫາຊື້ເຂົ້າ. ໂດຍ. ອໍ ບໍ່ມີເຂົ້າກິນ. ໂດຍ ໂດຍ. ອັນນີ້ບໍ່ເຮືອນເຈົ້ານອນນະ? ໂດຍ. ນອນຢູ່ໃສ? ເຈົ້ານອນໝ່ອງໃດນີ້? ນອນຢູ່ນີ້. ນອນຢູ່ນີ້ເລີຍ? ໂດຍ. ໂອ້ ພໍ່ກັບແມ່ນອນໃສຊະ? ນອນຢູ່ນີ້. ນອນຢູ່ນີ້ລະ? ໂດຍ. ຄືແປນແທ້ ໝ່ອງນອນກໍໄດ້. ເບິ່ງຍາມຝົນຕົກປຽກໝົດ. ບໍ່? ເຮືອນ. ອັນນີ້ບໍ່ ອັນຂັງຝົນນະ? ໂດຍ. ໂອ້ ພີ່ນ້ອງເອີຍ ລຸກກຶ່ງປຶງເນາະ. ໂດຍ. ຄັກອີ່ຫຼີອັນນີ້. ຊ່ວຍເຂົ້າເນາະ. ເຂົ້າເຈົ້າຕຳວານນີ້ບໍ່ນີ້ນະ? ໂດຍ. ອໍ ໜຶ້ງໝົດໂຕນີ້ບໍ່? ໂດຍ ໝົດໂຕນີ້ເລີຍ ເຂົ້າໄປຕຳ. ບໍ່ມີເຂົ້າ. ໂດຍ. ກິນຈັກຄົນນີ້? ກິນຈັກຄົນ? ແປດຄົນ. ແປດຄົນ. ໂດຍ. ໝົດໂຕນີ້ເລີຍເຂົ້າ. ເຂົ້າເຈົ້າເບິດໂຕນີ້ບໍ່ມື້ນີ້ນະ? ໂດຍ. ບໍ່ມີເຂົ້າ. ໂດຍ. ອັນຫາໜໍ່ໄມ້ນີ້ ຊື້ເຂົ້າ. ຊື້ເຂົ້າ. ໂດຍ. ໂດຍ ໂດຍ. ຫາໜໍ່ໄມ້ມື້ລະສອງເທື່ອເນາະ. ໂດຍ. ໄດ້ຈັກພັນມື້ນີ້? ໄດ້ຈັກພັນ? ຮະ? ອີ່ຫຼ້າໄດ້ຈັກພັນມື້ນີ້? ຂ້ອຍໄດ້ 50. 50 ພັນ. ໂດຍ. ເອົາໃຫ້ແມ່ເລີຍ. ໂດຍ. ໃຫ້ແມ່ເທົ່າໃດ? ໃຫ້ແມ່ 50. ໃຫ້ແມ່ ຊື້ເຂົ້າ. ໃຫ້ແມ່ 50 ເບິດເລີຍ? ໂດຍ ຊື້ເຂົ້າ. ໂອ້ ໂດຍ ໂດຍ. ເນາະ ໃຫ້ເບິດເລີຍເນາະ. ໂດຍ. ບໍ່ໄດ້ເກັບໄວ້. ໂດຍ. ໂດຍ. ມື້ອື່ນໄປອີກບໍ່? ພັກຜ່ອນ. ມື້ອື່ນພັກຜ່ອນ. ໂດຍ. ຫາກໍໄປມື້ນີ້ບໍ່ ໄປຫາໜໍ່ໄມ້? ໂດຍ. ແຕ່ວ່າໄປມື້ນີ້ສອງເທື່ອເລີຍ. ໂດຍ. ໄປລອບສອງໄດ້ຈັກຖົງ? ໄປລອບທີສອງໄດ້ໜຶ່ງ. ຮະ? ຖົງໜຶ່ງ. ໄດ້ຖົງໜຶ່ງ. ໂດຍ. ໄປລອບສອງນີ້ໄປກັບໃຜ? ໄປກັບແມ່. ເຊົ້ານີ້ເດ້? ໄປກັບແມ່. ໄປກັບແມ່ຄືກັນ. ໂດຍ. ອີ່ຫຼ້າຊື່ຫຍັງລູກ? ທາຍ. ຊື່ທາຍ. ໂດຍ. ໂອ້ ໄດ້ຮຽນຢູ່ບໍ່ນີ້? ຂ້ອຍຮຽນ ຂ້ອຍອອກ ປ.3. ອອກ ປ.3. ໂດຍ. ອ່ານໄດ້ຂຽນອອກບໍ່? ອ່ານບໍ່ໄດ້. ອ່ານບໍ່ໄດ້ຊ້ຳ. ໂດຍ. ອໍ ຂຽນໄດ້? ຂຽນບໍ່ໄດ້. ຂຽນກໍບໍ່ໄດ້. ໂດຍ. ເປັນຫຍັງຄືອອກ? ອອກຊ່ອຍພໍ່ແມ່. ອອກຊ່ອຍພໍ່ແມ່. ໂດຍ. ອໍ ກໍຍ້ອນແບບວ່າບໍ່ມີເຂົ້າກິນເນາະ. ໂດຍ. ອອກມາຫາໜໍ່ໄມ້ໜໍ່ມັນຂາຍ. ໂດຍ. ຫາເງິນ. ອັນນີ້ບໍ່ເສົາເຮືອນເຈົ້ານະ? ໂດຍ. ຈັກປີແລ້ວເສົານີ້ນະ? ຮະ? ຈື່ບໍ່? ບໍ່ຈື່. ບໍ່ຈື່ຊ້ຳ. ໂດຍ. ປະມານຄ່າວໆນະ ວ່າປະມານຈັກປີຫວາ? ຖາມແມ່ເຈົ້າ. ໄອ້ບັກເຊັກໝໍຫຼວງ. ຫຶ? 2 ປີ. ໂດຍ. ໂອ້ ໄດ້ຈັກຕົ້ນແລ້ວນີ້ນະ? ເປັນຄືເສົາໄມ້ຫຍັງນີ້ ມັນຄືມອດກິນເບິດແຫຼະ ເນາະ ມອດກິນແລ້ວ. ໂດຍ. ໂດຍ. ເນາະ ໄປຫາໜໍ່ໄມ້ ຫາເງິນຊື້ເຂົ້າ. ໂດຍ. ເອົາເຂົ້າກິນກໍເບິດແລ້ວ. ໂດຍ. ເບິດ. ຄັນບໍ່ໄປຫາກໍບໍ່ມີເຂົ້າກິນ. ບໍ່ໄປຫາກໍບໍ່ມີເຂົ້າກິນ. ໂດຍ. ໂດຍ. ໄປຫາຄັນມີຊື້ເຂົ້າ. ຊື້ແລ້ວບໍ່ມື້ນີ້? ຈັກໜ້ອຍ. ຍັງບໍ່ໄດ້ຊື້ບໍ່? ໂດຍ. ອໍ ໂດຍ ໂດຍ ເນາະ ພວກເພິ່ນ ຂ້ອຍກິນໝີ່ບ່າວຫຍັງໃຫ້. ບ່າວຈັນບໍ່? ໂດຍ. ອໍ ເພິ່ນເອົາໝີ່ໃຫ້ບໍ່? ໂດຍ. ໂດຍ. ຕົ້ມໝີ່. ຕົ້ມແລ້ວບໍ່? ຮະ? ຕົ້ມແລ້ວ. ຕົ້ມແລ້ວ. ໂດຍ. ອໍ ໂດຍ. ເຈົ້າ 10 ປີບໍ່ ຄື 13 ເຈົ້າວ່າ? 11. 11 ເນາະ. ໂດຍ. ໂອ້ ເປັນຄົນໂຕນ້ອຍໆເດີພີ່ນ້ອງເອີຍເນາະ ແຕ່ວ່າສູ້ຂະໜາດໃດເນາະ ຫາໜໍ່ໄມ້ສອງລອບ ແລ້ວກໍຕຳເຂົ້າຕຳນ້ຳ ຖ້າພໍ່ຖ້າແມ່. ຄັນມີເຂົ້າຕຳອີກ. ຖ້າມີຕຳອີກ. ໂດຍ. ອັນຕຳນະເບິດແລ້ວບໍ່? ໂດຍ. ອໍ ໂດຍ ເບິດກ້ຽງເລີຍ. ໂດຍ. ບໍ່ມີລະ. ໂດຍ. ມັນເບິດຊີ້ລະ ເຈົ້າຊິໄປເອົາໃສມາຕຳບາດນີ້? ຕຳຍັງບໍ່ມີ. ຮະ? ບໍ່ມີເຂົ້າ. ບໍ່ມີເຂົ້າຕຳເລີຍ. ໂດຍ. ມີແຕ່ໄປຫາຊື້ເຂົ້າໂລກະປ໋ອງຫັ້ນບໍ່? ໂດຍ. ອໍ ຂ້ອຍຕຳມື້ນະ ຄືເຂົ້າຂ້ອຍປູກ. ເຂົ້າປູກ. ໂດຍ. ເອົາມາຕຳກິນບາດນີ້. ໂດຍ. ຊິເອົາເຂົ້າ ບໍ່ມີເຂົ້າກິນ. ອໍ ຊິເອົາເຂົ້າໃສປູກບາດນີ້ນະ? ບໍ່ມີເຂົ້າປູກ. ເອົາມາກິນແຫຼະເນາະ. ໂດຍ. ຊິໄປເຮັດອັນວ່າເຂົ້າປູກ ໂດຍ ເປັນເຂົ້າອັນນັ້ນກໍບໍ່ມີແລ້ວບາດນີ້. ໂດຍ ນ້ອງຢາກກິນ ນ້ອງຢາກກິນເຂົ້າ. ໂອ້ ຢາກກິນເຂົ້າ ກໍເລີຍເອົາເຂົ້າປູກມາຕຳ ໂດຍ ໜຶ້ງກິນນີ້ເນາະ. ໂດຍ. ບາດນີ້ເຂົ້າອັນວ່າຊິໄປເຮັດແນວພັນເຂົ້າປູກ ຊິໄປປູກປີໜ້າບໍ່ ອັນປີນີ້ນະບໍ່ມີແລ້ວ. ໂດຍ. ຊິໄດ້ເຮັດໄຮ່ຢູ່ບໍ່ຊະ? ບໍ່ມີເຂົ້າປູກ. ເຮັດໄຮ່. ຫຶ? ເຮັດໄຮ່. ເຮັດແລ້ວບໍ່? ໂດຍ. ໂດຍ. ເລີ່ມປູກແລ້ວບໍ່? ຂ້ອຍປູກແລ້ວຊ້ຳ. ຮະ? ຂ້ອຍປູກແລ້ວ. ປູກແລ້ວ? ໂດຍ. ແລ້ວແລ້ວບໍ່? ຍັງ. ຍັງບໍ່ແລ້ວ. ໂດຍ. ໂດຍ ໂດຍ. ເນາະ ນີ້ແຫຼະພີ່ນ້ອງເອີຍເນາະ ສະພາບເຮືອນຊານຂອງນ້ອງເພິ່ນກະເນາະ ນອນຢູ່ນີ້ເບິດເລີຍບໍ່ ຫຼືວ່າມີອີກ ໂດຍ ບ່ອນໜຶ່ງ? ໂຕນັ້ນເດ້ ອັນໃຜຈະນອນໂຕນັ້ນ? ແມ່ເຖົ້າ. ແມ່ເຖົ້າບໍ່? ໂດຍ. ຊຸເຈົ້ານີ້ນອນຢູ່ນີ້ເບິດເລີຍ? ໂດຍ. ແປດຄົນນີ້ລວມກັບແມ່ເຖົ້າບໍ່? ອັນແປດ ທັງໝົດນີ້ ອ້າຍນ້ອງເຈົ້ານີ້ແມ່ນຫົກບໍ່? ແມ່ນບໍ່? ຫົກຄົນບໍ່? ນ້ອງຂ້ອຍຫ້າ. ເອົາຫ້າເນາະ. ໂດຍ. ເພາະວ່າແປດຕັ້ງແມ່ເຖົ້າເນາະ. ໂດຍ. ອໍ ນີ້ນ້ອງ. ອໍ ນ້ອງຍັງນ້ອຍຢູ່. ໂດຍ. ນ້ອຍສຸດບໍ່ນີ້ນະ? ໂດຍ. ເນາະ ໄປຫາໜໍ່ໄມ້ ຫາເງິນຊື້ເຂົ້າ. ອັນເອົາຊຸດ ອັນເອົາ. ມື້ອື່ນເປັນຫຍັງຄືບໍ່ໄປມື້ອື່ນ? ເມື່ອຍ. ເມື່ອຍຕິ? ໂດຍ. ໂອ້ ບໍ່ໄຫວແລ້ວບໍ່? ໂດຍ. ເວລາບໍ່ມີເຂົ້າກິນຂ້ອຍອົດ. ເວລາບໍ່ມີເຂົ້າກິນນີ້ອົດ. ໂດຍ. ອໍ ໃຫ້ນ້ອງກິນ. ໃຫ້ນ້ອງກິນກ່ອນ. ໂດຍ ເຂົ້າໜ້ອຍໆ. ອົດໃຫ້ນ້ອງກິນກ່ອນ ແລ້ວເຈົ້າ ໂດຍ ບໍ່ກິນບໍ່? ໂດຍ. ເຈົ້າບໍ່ຢາກບໍ່ຊັ້ນລູກ? ໂດຍ. ຮະ? ຄັນມີເຂົ້າກິນຫຼາຍ ຄັນມີເຂົ້າຫຼາຍຂ້ອຍກິນ. ອໍ ຄັນມີໜ້ອຍນີ້ບໍ່ກິນ. ໂດຍ ໃຫ້ນ້ອງກິນ. ໃຫ້ນ້ອງກິນ. ໂດຍ. ອໍ ແລ້ວເຈົ້າເຮັດແນວໃດຊະ? ເຈົ້າບໍ່ທ້ອງຮ້ອງກອກໆບໍ່? ຮະ? ທ້ອງເຈົ້າບໍ່ຢາກບໍ່? ມັນຈະກິນ ບໍ່ມີເຂົ້າ. ອໍ ຢາກກິນຢູ່. ໂດຍ. ແຕ່ມັນບໍ່ມີເຂົ້າກິນ. ໂດຍ. ໂດຍ. ເງິນທີ່ວ່າໄປຫາໜໍ່ໄມ້ມາຂາຍໄດ້ນີ້ກໍແມ່ນໃຫ້ແມ່ຢ່າງດຽວ. ຫາໜໍ່ໄມ້ໄດ້ຊື້ເຂົ້າ. ຊື້ເຂົ້າຢ່າງດຽວເນາະ. ໂດຍ. ມີແຕ່ໃຫ້ແມ່ຢ່າງດຽວເນາະ. ບໍ່ໄດ້ເກັບໄວ້ເລີຍເນາະ. ໂດຍ. ບໍ່ໄດ້ຈັກພັນເລີຍບໍ່? ໂດຍ. ໄດ້ແລ້ວຊື້ເຂົ້າ. ໂດຍ ໂດຍ. ໄດ້ຫຍັງມາກໍຊື້ເຂົ້າເນາະ. ໂດຍ. ພີ່ນ້ອງເອີຍ. ໃຊ້ພາບ່າວຍ່າງເບິ່ງຮອບໆດູ ເຮືອນເຈົ້ານີ້ເປັນຈັ່ງໃດເນາະ. ຍ່າງເບິ່ງຮອບໆເຮືອນນ້ອງເພິ່ນກ່ອນ ພີ່ນ້ອງເອີຍ. ນີ້ເດ້ເນາະ ຄັບ ເນາະ ໂອ້ ກໍຊຸດໂຊມອີ່ຫຼີເນາະ. ນີ້ເດ້ ໂດຍ ສະບາຍດີລະ. ໂອ້ ພາກັນນອນໄດ້ນີ້ນະ. ໂອ້ ຝົນຕົກມາກໍຮົ່ວບໍ່ໄດ້ແຖວນີ້ເນາະ. ນີ້ຈານ ຮະ? ຈານ ເບິ່ງຈານ ຖ້ວຍເຈົ້າຫັ້ນບໍ່? ໂດຍ. ອໍ ບໍ່ມີ ບໍ່ມີຖ້ວຍ ມີເທົ່ານີ້. ໂດຍ. ຊິຕົ້ມໃສ່ແບບນີ້ເລີຍ. ໂດຍ. ໂອ້ ເນາະ ຕົ້ມໝີ່ເນາະ. ບໍ່ແມ່ນກິນກັບເຂົ້າຊ້ຳບໍ່ຈັກບໍ່? ຮະ? ກິນກັບເຂົ້າ ລວກກິນກັບເຂົ້າຊ້ຳບໍ່? ໂດຍ. ນະ ໂອ້ ກຳລັງຫາເນາະ ແຕ່ມັນຍັງບໍ່ທັນໄດ້ເນາະ. ໂດຍ. ຝົນຕົກມາມື້ນີ້ ຊິບໍ່ຮົ່ວປານຫຍັງບໍ່? ໂດຍ. ຝົນຕົກໝົດປຽກ. ຮະ? ຈັກໄດ້ເຮັດແຫຼະເນາະ ຫາຢູ່ເນາະ. ແຕ່ມັນກະຄືເວົ້າແຫຼະເນາະ ຫຼັກໆເລີຍກະແມ່ນຊື້ເຂົ້າເນາະ ຫາເງິນທັງລູກທັງເຕົ້າ ທັງພໍ່ທັງແມ່ ແຕ່ກໍພໍໄດ້ໄປຊື້ເຂົ້າ. ໂອ້ ກາງເທິງກໍເອົາໄມ້ອັນນັ້ນບໍ່ນະ ທັບໄວ້ນະ ເນາະ. ທັບມັນໄປເລີຍ. ປິວເລີຍເນາະ. ໄປເທື່ອໜຶ່ງແລ້ວ ບໍ່? ອໍ ນີ້ຝົນຕົກເລີຍຄ່ຳ ມັນໄປໝົດເລີຍ. ໂດຍ ໂດຍ. ເດືອນ 5 ກໍ 7 ປີເລີຍ. 7 ປີແລ້ວບໍ່ເຮືອນຫຼັງນີ້? ໂດຍ. ອໍ 7 ປີນີ້ແຫຼະ. ໂດຍ 7 ປີນີ້ພີ່ນ້ອງເອີຍເນາະ ໄປພຸ້ນແຫຼະນີ້ເນາະ. ເອົາຫຼັງນີ້ນະແມ່ນ ອັນນີ້ແມ່ເຖົ້າ ອັນໄມ້ນີ້ກໍໄມ້ເຈົ້າບໍ່? ໄມ້ນ້ອງ ໄມ້ນ້ອງ. ຕອນຊ່ວງໂຄວິດເຂົາບໍ່ໃຫ້ຜ່ານ. ແຕ່ວ່າໄມ້ເຈົ້ານະມີແຕ່ເທົ່ານີ້ເນາະ. ອໍ ຍັງບໍ່ພໍເຮືອນ. ເກັບປີລະເລັກປີລະໜ້ອຍເນາະ. ໂອ້ ເຈົ້າບໍ່ກິນບໍ່? ເຈົ້າກິນແລ້ວບໍ່? ຮະ? ຍັງທັນໄດ້ກິນບໍ່? ກິນແລ້ວ. ໂດຍ. ອໍ ອໍ ໂອ້ ກິນໝີ່ພີ່ນ້ອງເອີຍເນາະ ຢູ່ເທິງພຸ້ນ ເອື້ອຍເພິ່ນ. ມາ ມາພີ້ສະບາດນີ້ ຍ່າງເລາະໆເບິ່ງພີ່ນ້ອງເອີຍ ຜູ້ ເບິ່ງນີ້ກໍໝົດແລ້ວ ເນາະ. ຜູ້ ມັນໄປແລ້ວນີ້ເນາະ ຂາໜຶ່ງ ໂດຍ ສອງຂາ ຄ້ຳໄມ້ຊື່ອັນນີ້. ໂດຍ. ໂອ້ ນີ້ເປັນເຮືອນຄົວ. ໂດຍ. ໂອ້ ສະພາບເພິ່ນພີ່ນ້ອງເອີຍເນາະ ຖືວ່າໜັກໜ່ວງຢູ່ເດ້ນີ້ເນາະ. ນີ້ ບໍ່ໄດ້ແມ່ນທຳມະດາພີ່ນ້ອງເນາະ. ກະອັນນີ້ຢູ່ພີ່ນ້ອງເນາະ ທັກທາຍຖາມນ້ອງເພິ່ນຢູ່ ແຕ່ວ່າກະເຮົາກະຍັງບໍ່ໄດ້ເຂົ້າມາສຳພາດແບບຕົວຈິງພີ່ນ້ອງເນາະ. ທາງນ້ອງເພິ່ນກໍຖືວ່າສູ້ຊີວິດຂະໜາດໃດເນາະ. ນອກຈາກເຈົ້າບໍ່ໄດ້ໄປຫາໜໍ່ໄມ້ແລ້ວ ເຈົ້າຊິໄປຫາຫຍັງມາຂາຍ? ຮະ? ຖ້າບໍ່ໄດ້ໄປຫາໜໍ່ໄມ້ນີ້ ຊິໄປຫາຫຍັງ? ບໍ່ໄປຫາຫຍັງ ມີແຕ່ໄປຫາໜໍ່ໄມ້. ມີແຕ່ໜໍ່ໄມ້ຢ່າງດຽວບໍ່? ໂດຍ. ອໍ ແນວອື່ນມັນບໍ່ມີບໍ່? ໂດຍ. ອໍ ແນວອື່ນນີ້ແມ່ນບໍ່ມີຂາຍເນາະ ອັນ ໂດຍ ບໍ່ມີຫາ. ຫາໜໍ່ໄມ້ແລ້ວໄປຂາຍ. ມື້ນີ້ນະ ລວມທັງເຈົ້າໄປເບິດທັງສອງເທື່ອນະ ໄດ້ເທົ່າໃດລະ? 50 ພັນ. ໂດຍ. ອໍ ເຈົ້າ ເຊົ້ານີ້ເຈົ້າໄດ້ຈັກຖົງ? ໄດ້ສອງຖົງ. ຮະ? ໄດ້ສອງຖົງບໍ່ເຊົ້າ? ໂດຍ. ອໍ ແລ້ວໄປອີກລອບສອງນີ້ໄດ້ຖົງໜຶ່ງ? ໂດຍ. ອໍ ຂາຍຖົງເທົ່າໃດເກາະ? 20 ພັນ 25. 20 ພັນ 25. ໂດຍ. ອໍ ອໍ ໂດຍ. ຫາບເລາະຂາຍ ຫຼືວ່າຂາຍໃນໜ້ານີ້ເນາະ? ໂດຍ. ເພາະວ່າຫວຽດຮັບຊື້ນີ້ຊິຖືກເນາະ? ໂດຍ. ເພິ່ນໃຫ້ເປັນກິໂລບໍ່? ກິໂລເທົ່າໃດ? ຂ້ອຍບໍ່ຂາຍໂລ. ບໍ່ໄດ້ ບໍ່ຂາຍເປັນໂລ ຂາຍຖົງ ຂາຍເປັນຖົງເອົາເນາະ? ໂດຍ. ເປັນຖົງນີ້ມັນຊິແພງກວ່າເນາະ? ໂດຍ. ຖ້າເປັນໂລນີ້ເພິ່ນຈັກໃຫ້ຖືກເນາະ? ໂດຍ. ອັນນີ້ແມ່ຕູ້ລະນອນກັບໃຜຊະອັນນີ້ນະ? ນອນຜູ້ດຽວ. ໂອ້ ທີ່ເຫຼືອແມ່ນນອນຢູ່ນີ້ໝົດເລີຍ? ໂດຍ. ອໍ ຍາມຝົນຕົກປຽກໝົດ ຂ້ອຍບໍ່ໄດ້ຢູ່ຍາມຝົນຕົກ. ເຈົ້າໄປນອນໃສຊະ? ຂ້ອຍຢືນ. ຢືນເອົາ? ໂດຍ. ບໍ່ໄດ້ນອນ? ໂດຍ. ຍາມຝົນຕົກປຽກໝົດ. ຍາມຝົນຕົກຍາມໃດນີ້ແມ່ນພາກັນຫາລີ້ໄດ້ເນາະ? ໂດຍ. ຄືນນີ້ເດີພີ່ນ້ອງເອີຍ ພາຍຸກຳລັງເລີ່ມມາເນາະ ຖືວ່າ ໂອ້ຍ ພີ່ນ້ອງເອີຍເນາະ ລຳບາກເດ້. ຢູ່ກັນທັງເບິດນະແປດຄົນເນາະ. ຈັ່ງໃດເນາະ ໄມ້ຕອກຂອບຕາລາວກະຖືວ່າຫາຢູ່ພີ່ນ້ອງເນາະ ຫາກໍໄດ້ແຕ່ຊ່ຳເລັກໆນ້ອຍໆລາວກໍໄດ້ເນາະ. ແຕ່ເຮືອນຫຼັງນີ້ນະ 7 ປີແລ້ວລາວວ່າເນາະ 7 ປີບໍ່ລະວ່າເມື່ອກີ້ນີ້ພີ່ນ້ອງ ຢູ່ໃນນີ້ນະເນາະ ຈົນວ່າຫາຄ້ຳເບິດແຫຼະເນາະ ບໍ່ມີອັນວ່າເສົາທີ່ວ່າຢູ່ລະ ມີແຕ່ຫາຄ້ຳເອົາ. ນີ້ແຫຼະເນາະ ຜູ້ທີ່ເພິ່ນບໍ່ມີອີ່ຫຼີກໍໄດ້ ໄຟຟ້າກໍບໍ່ໄດ້ມີເດ້ເນາະ. ໃຊ້ໄຟໂຊລາເຊວບໍ່? ໄກໄຟຟ້າ. ອໍ ແຖວນີ້ແມ່ນບໍ່ໄດ້ໃຊ້ບໍ່ໄດ້ເນາະ. ແມ່ນບໍ່. ເພາະບໍ່ມີໄຟເນາະ ບໍ່ມີເງິນເຂົ້າ ເອົາງ່າຍໆເນາະ. ມີແຕ່ໃຊ້ໄຟໂຊລາເຊວລຳອັນເນາະ. ອໍ ຄ່ຳມານີ້ແມ່ນກິນເຂົ້າແລ້ວແມ່ນນອນແລ້ວບໍ່? ໂດຍ. ອໍ ເບິ່ງ ໂອ້ ບັນໄດກໍໄດ້ ນີ້ເນາະ. ໂອ້ ນີ້ເດ້ເນາະ ຝົນຕົກນີ້ເນາະ. ໂອ້ ຫຼັງຫຍ້າ ມຸມນີ້ໃຜຊິນອນນີ້? ພໍ່. ພໍ່ກັບແມ່ບໍ່? ຜູ້ດຽວ. ອໍ ພໍ່ນອນຜູ້ດຽວ. ໂດຍ. ພໍ່ກໍນອນນຳກັນ ລູກກໍນອນນຳກັນ. ພໍ່ແມ່ນອນຢູ່ນຳ. ຜູ້ລົດ ອັນນີ້ຄືຊິແມ່ນລົດອັນວ່າ ລົດຫ້າງໄປຫາຮັບຈ້າງເດ້ ລົດ ໂດຍ. ລົດພໍ່ກັບລົດແມ່ເດ້ເນາະ. ໂດຍ. ພໍໄດ້ອັນນີ້ບໍ່ ແກ້ໄຂໄປວຽກໄປງານ. ໂດຍ. ພີ່ນ້ອງເອີຍ ເຮັດຈັ່ງໃດເນາະ. ເອົາ ເອົາເນາະ ເອົາໃຈ. ເນາະ ປົກກະຕິໄປເຮັດວຽກຮັບຈ້າງໃຊ່? ບໍ່ໄດ້ໄປຮັບຈ້າງໃສ. ມີແຕ່ໄປຫາ ໄປຫາເຮັດ ມີແຕ່ຖາງໄຮ່ເຮັດໄຮ່ ຖາງໄຮ່ເຮັດໄຮ່. ອໍ ບໍ່ໄດ້ໄປຮັບຈ້າງ. ອໍ ໂດຍ. ອັນໂອ ຢ້ານເດັກນ້ອຍອຶດຢາກນັ້ນ ຢ້ານບໍ່ທັນ ຢ້ານບໍ່ທັນ ລູກຫຼາຍຄົນ. ແລ້ວກໍລູກນ້ອງເຮົາກໍຫ້າຄົນ ລູກຄື ອັນໂອ ແລ້ວເຮົານີ້ກໍເຈັດຄົນ. ຄັນເຮົາໄປຮັບຈ້າງນີ້ ລູກຫຼານເມຍລ້ຽງບໍ່ທັນ ຕ້ອງໄປຫາເຮັດຢ່າງດຽວ ຫາຢູ່ຫາກິນ ຢ່າງດຽວແຫຼະ. ຖາງປ່າເຮັດໄຮ່. ມັນຕົ້ນກໍບໍ່ມີດິນ ເຮົາມາຢູ່ໃໝ່ໆນີ້. ມາຢູ່ກໍເພື່ອໝູ່ຢູ່ແຕ່ກີ້ຢູ່ໄດ້ຢູ່ດອກ ດິນນີ້ກໍດິນເກົ່າພວກເຈົ້າຫຼານເຂົານີ້ແຫຼະ. ເຂົາເພິ່ນອ້າຍຊ່ວຍນີ້ແຫຼະ. ໂດຍ ເຮົາກໍຢູ່ທຳມະດານີ້ແຫຼະ. ຄັນຢາກມີເຮືອນມີຊານ ຢາກຕັ້ງບໍ່ ກໍຍັງຂໍຍັງເຮັດໄດ້. ໝູ່ໃຫ້ຂໍໃຫ້ຕັ້ງກໍ ຕັ້ງ ແຕ່ວ່າບໍ່ໃຫ້ກໍ ບໍ່ໄດ້ຕັ້ງ ເຮັດເຮືອນຢູ່ໃນນີ້ແຫຼະ. ຢູ່ແບບນີ້ແຫຼະເນາະ. ໂດຍ. ເນາະ ຢູ່ທຳມະດານີ້ແຫຼະ. ໂດຍ ເນາະ ເພື່ອລູກເຈົ້າຖືວ່າຂະຫຍັນຢູ່ເດ້ເນາະ. ຫຼານບໍ່ຜູ້ນີ້? ຫຼານ ລູກນ້ອງ. ອໍ ລູກຂອງນ້ອງບໍ່? ເອີ ຂຶ້ນເຮືອນເມື່ອກີ້ນີ້. ນ້ອງເຮົານີ້ແຫຼະ. ຢູ່ນຳກັນບໍ່? ໂດຍ ເຮົາຢູ່ພີ້. ອໍ ນີ້ມັນບໍ່ແມ່ນເຮືອນເຈົ້າບໍ່? ນີ້ເຮືອນ. ອໍ ຕອນນັ້ນເຮືອນເຈົ້າ. ເອີ ເຮືອນນ້ອງ. ອໍ ເຮືອນນ້ອງນີ້ບໍ່? ແມ່ຢູ່ກັບນ້ອງ. ມັນກໍຫຼາຍ ລູກຫຼາຍຄົນ. ໂດຍ ໂດຍ ລູກຫຼາຍຄົນ. ສະບາຍດີອ້າຍ ສະບາຍດີ. ສະບາຍດີ. ເອີ ມາແຕ່ໃສອະ? ມາແຕ່ໄປຖາມເຂົາຮັບຈ້າງຕັດຫຍ້າ ຢູ່ບ້ານສະຫຼາງ ສະຫຼາງພູ. ໂດຍ ໂດຍ. ໂອ້ ນີ້ ອັນນີ້ ນີ້ເນາະລູກ. ໂດຍ. ໂອ້ ຄິດວ່າລາວນີ້ໄດ້ເປັນພໍ່ນີ້. ເອີ ໄປໆ ພີ່ ພີ່ ຢ່າເນາະ. ມາໄປຫາໝ່ອງຖາມຮັບຈ້າງ. ໂດຍ. ໄດ້ບໍ່ ໄດ້ຢູ່ບໍ່? ບໍ່. ບໍ່ມີ. ໂດຍ ໂດຍ. ຫາໃຫ້ລູກໄປຫາໜໍ່ໄມ້ ໄປເຮັດຊື້ເຂົ້າ. ໂດຍ ໂດຍ. ໄປຊອກຫາເຮັດງານກໍບໍ່ມີ. ບໍ່ຄ່ອຍມີງານເຮັດບໍ່? ໂດຍ. ອໍ ໄປຕັດຫຍ້າເຂົາ. ໂດຍ ໂດຍ. ບໍ່ມີ. ຫາບໍ່ທັນເນາະ. ໂດຍ. ກໍບໍ່ໄດ້ຢູ່ຊື່ໆ ໄດ້ເຫັນອ້າຍເພິ່ນກໍໄປຕະຫຼອດຢູ່ເດ້. ໂດຍ. ເນາະ ເຮັດຈັ່ງໃດ ແຕ່ມັນກະຫາບໍ່ໄດ້ບໍ່ທັນເນາະ. ໂດຍ. ທາງນ້ອງເພິ່ນວ່າບາງເທື່ອກໍຈົນໄດ້ອົດເຂົ້າ. ອົດເຂົ້າ ຖ້າອັນໃຫ້ຈົງໃຫ້ນ້ອງສາມຄົນ ຜູ້ນ້ອຍກິນ. ບາງເທື່ອກໍກິນແລງ ບາງເທື່ອກໍແຕ່ເຊົ້າຮອດແລງກໍມີ. ແບບພໍເຮັດວຽກເຮັດງານບໍ່ທັນ. ໂດຍ. ຫາບໍ່ທັນເດ້ເນາະ. ໂດຍ ບັງເອີນກິນແບບເຮັດໄຮ່ກໍບໍ່ມີເຮັດໄຮ່ ແຕ່ປີນີ້ກໍໄດ້ແຕ່ແປດສອບ ແປດສອບກໍຫາແຕ່ເດືອນ 12 ເບິດ ໝົດ. ຍັງເຂົ້າແຕ່ເຫຼືອເຂົ້າປູກ. ກິນເຂົ້າປູກກໍຊິຫາເຮັດໄຮ່ກໍບໍ່ມີປູກອີກ. ກໍຄືເກົ່າ. ໂດຍ ໂດຍ. ນັ້ນແຫຼະ ໃຫ້ລູກ ແຕ່ເຂົາບໍ່ໄດ້ຮຽນ ຍ້ອນວ່າເຂົາບໍ່ຮຽນ ໃຫ້ຊ່ອຍແບບ ຄັນມີວຽກມີງານ ເຂົາຮັບຈ້າງປູກມັນ ເຂົາໄປເອົາ ຜູ້ນ້ອຍນີ້ກັບເອື້ອຍ. ໂດຍ ໂດຍ ໄປຄືກັນເບິດເລີຍເນາະ. ໂດຍ. ບໍ່ມີໃຜໄດ້ຢູ່. ແມ່ນ. ຖ້າວ່າບໍ່ມີແບບຮັບຈ້າງ ອັນຕັດຫຍ້າຕັດຫຍັງ ດຳນາດຳຫຍັງ ເຂົາບໍ່ເປັນ ກໍເລີຍແບບພໍ່ແມ່ ແຕ່ຊຸມເຮົາໄປຫາເຮັດຕົວນີ້ມາແຕ່ບ້ານສະຫຼາງ ມາທຳ ໂດຍ ແບບມາຊອກເຮັດງານ. ເພາະວ່າເຫັນນ້ອງເພິ່ນໄປຫາໜໍ່ໄມ້ມື້ນີ້ສອງເທື່ອນະ ເອົາເງິນໃຫ້ແມ່ໄປຊື້ເຂົ້າ. ໂດຍ. ເບິດເລີຍ. ໂດຍ. ເບິດແລ້ວລະ ເຂົ້າກິນກໍເບິດແລ້ວ ຕຳເຂົ້າປູກກິນ. ໂດຍ. ເນາະ ຝົນຕົກມາກໍບໍ່ເປັນຕາຢູ່ນີ້ເນາະ. ແມ່ນ. ລົມມານີ້ ໂອ້ຍ. ຄືປີກາຍນີ້ ບໍ່ຕັດໄມ້ຄ້ຳນີ້ ໝົດປິວ. ປິວໝົດ. ໂດຍ. ກາງຄືນ ຖາມອັນແມ່ລາວນ້ອຍ ແມ່ລາວນ້ອຍວ່າ ບໍ່ເປັນຫຍັງ ເຮືອນເຈົ້າບໍ່ປິວ ວ່າບໍ່ມີໄມ້ຄ້ຳວ່າ. ໂດຍ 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 ເນາະ ເອົາຊະເນາະ ຝົນຊິຕົກ ຟ້າຊິລົງນະ ພີ່ນ້ອງເອີຍ. ເອົາ ດຽວມີແຕ່ວ່າເພິ່ນຊິເອົາເງິນໃຫ້ເດີ ໃຫ້ທາງນ້ອງນ້ອຍເພິ່ນ ພໍໃຫ້ແມ່ໃຫ້ພໍ່ລາວໄປຊື້ເຂົ້າ ພີ່ນ້ອງເອີຍເນາະ. ເບິ່ງ ພໍດີອັນວ່າມີທັງເອື້ອຍກໍແລ້ວກັນເນາະ ເພິ່ນກໍເປັນຄົນທາງ ເພິ່ນວ່າເປັນຄົນລາວເທິງນີ້ແຫຼະ ເພິ່ນຝາກເງິນມາໃຫ້ບ່າວບຸນ ໃຫ້ໃຜກໍໄດ້ ເພິ່ນວ່າ 100,000 ກີບເນາະ ບ່າວບຸນກໍເຫັນຄອບຄົວເພິ່ນນີ້ແຫຼະເນາະ. ເອົາ ອີ່ຫຼ້າ ນົບມືເອົາເດີລູກເດີ. ເນາະ ເປັນເງິນຂອງທາງເອື້ອຍເດືອນເພັນເດີ. ຂອບບຸນຂອບຄຸນເພິ່ນດູ. ຂອບມຸກຂອບໃຈເອື້ອຍເພິ່ນຫັ້ນ. ໃຫ້ເອື້ອຍເພິ່ນຢູ່ດີມີແຮງເດີ. ໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ. ໂດຍ. ໄປທາງໃດໃຫ້ປອດໄພເດີ. ໂດຍ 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 ໂອເຄຊະເນາະ. ເອົາ ໄປຊະ ມີແຕ່ບ່າວກໍຊິໄປເດີ ຝົນຊິຕົກກໍເດີ. ໂດຍ. ຕັ້ງໃຈຊ່ວຍພໍ່ຊ່ວຍແມ່ເດີ. ໂດຍ. ໄປ ສະບາຍດີລູກຫຼ້າ. ສະບາຍດີ. ເອົາໄມ້ມາ ມາບາດນີ້ມາ. ໄປ ໄປເນາະ ຝົນຊິຕົກແລ້ວພີ່ນ້ອງເອີຍ ໄວແລ້ວນີ້ເນາະ. ຟ້າລົມຝົນມາແລ້ວນີ້ ໂອ້ຍເນາະ. ໄປ ສູ້ໆ ອ້າຍ ຈັ່ງໃດກັນເນາະ. ໄປ ໄປຊະພີ່ນ້ອງເນາະ ສຳລັບຄລິບນີ້ກະຊິລ່ຳລາເດີພີ່ນ້ອງເນາະ. ພໍດີມີທາງນ້ອງເນາະ ຖ້າທາງບ່າວບຸນເອີ້ນກະເອົານ້ອງເດືອນເພັນເນາະ ເພິ່ນຝາກເງິນມາ 100,000 ກີບ ເພິ່ນວ່າຢາກທຳບຸນເນາະ ໃຫ້ຄົນທຸກຍາກເນາະ. ເອົາ ບ່າວບຸນກໍເຫັນຄອບຄົວນີ້ແຫຼະ ບ່າວບຸນກໍເລີຍເອົາໃຫ້ນ້ອງເພິ່ນເລີຍເນາະ 100,000 ກີບ. ຈັ່ງໃດກໍຂອບບຸນຂອບຄຸນທາງນ້ອງເພິ່ນຫຼາຍໆເດີເນາະ ທີ່ມີນ້ຳຈິດນ້ຳໃຈຢາກເຮັດບຸນກັບຄົນທຸກຄົນຍາກ ຄົນທຸກຄົນຈົນເນາະ. ນ້ອງເພິ່ນກໍເປັນຄົນທາງນີ້ຄືກັນເນາະ. ເຫັນແລ້ວກໍອີ່ຕົນສົງສານ ເພິ່ນກະບໍ່ມີຄືກັນ ແຕ່ຢາກຊ່ອຍເນາະ. ໄປ ຈັ່ງໃດກະໄປແລ້ວ ພົບເຈີກັນໃໝ່. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ທີ່ເຂົ້າມາຕິດຕາມ ແລະ ຮັບຊົມ. ໄປແລ້ວພີ່ນ້ອງ ສະບາຍດີ.